ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນອັງຄານ ວັນທີ 5 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວ-ຈີນ ຮ່ວມສະເຫຼີມສະຫຼອງວັນການທູດຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ. ວັນທີ 30 ເມສາ 2026 ຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ຮ່ວມກັບສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ລີ ຫົງຈົງ ກຳມະການກົມການເມືອງສູນກາງພັກ, ຮອງປະທານ ແລະ ຮອງເລຂາຄະນະພັກ ຄະນະປະຈຳສະພາປະຊາຊົນແຫ່ງຊາດ ແຫ່ງສາທາລະນະລັດປະຊາຊົນຈີນ, ສະຫາຍ ສົມພອນ ສີຈະເລີນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ, ສະຫາຍ ນາງ ຮົວ ຊຸນອິງ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາຊົນຈີນ. ພ້ອມນັ້ນຍັງມີຄະນະນຳກະຊວງກ່ຽວຂ້ອງ, ບັນດາທູຕານຸທູດຕ່າງປະເທດ ປະຈຳສາທາລະນະລັດປະຊາຊົນຈີນ, ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ທອງສະຫວັນ ພົມວິຫານ ແລະ ສະຫາຍ ລີ ຫົງຈົງ ໄດ້ຜັດປ່ຽນກັນຂຶ້ນກ່າວຄຳປາໄສ ໂດຍໄດ້ຍົກໃຫ້ເຫັນເຖິງມູນເຊື້ອຂອງການພົວພັນຮ່ວມມືລາວ-ຈີນ, ຈີນ-ລາວ. ຕະຫຼອດໄລຍະ 65 ປີຜ່ານມາ, ລາວ ແລະ ຈີນ ໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 25 ເມສາ 1961 ເຊິ່ງຖືເປັນຂີດໝາຍປະຫວັດສາດທີ່ສຳຄັນໃນການພົວພັນລະຫວ່າງສອງປະເທດ, ທັງເປັນພື້ນຖານອັນໜັກແໜ້ນໃຫ້ແກ່ການເສີມຂະຫຍາຍການພົວພັນຮ່ວມມືຂອງສອງປະເທດ ໃນຖານະເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູນ້ຳຕິດຈອດກັນ, ມີມິດຕະພາບອັນຍາວນານ ແລະ ຮ່ວມຊະຕາກຳນຳກັນຕະຫຼອດ 65 ປີຜ່ານມາ. ການພົວພັນສອງຝ່າຍໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາຢ່າງຕໍ່ເນື່ອງ ແລະ ເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ ຈາກການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ໄດ້ສືບຕໍ່ຍົກສູງຂຶ້ນເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ. ໃນເດືອນເມສາ 2019 ການນຳສູງສຸດຂອງສອງປະເທດ ໄດ້ລົງນາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບທຳອິດ 2019 ຫາ 2023 ອັນເປັນນິມິດທີ່ມີຄວາມໝາຍຍຸດທະສາດໃນການຮັດແໜ້ນການພົວພັນຮ່ວມມືສອງຝ່າຍໃນຍຸກສະໄໝໃໝ່, ເຊິ່ງຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນສອງຊາດ, ທັງສອດຄ່ອງກັບທ່າອ່ຽງລວມຂອງຍຸກສະໄໝ. ປັດຈຸບັນລາວ ແລະ ຈີນ ຢູ່ໃນໄລຍະແຫ່ງການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຕັ້ງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບທີ 2 2024 ຫາ 2028 ເຊິ່ງໄດ້ກຳນົດທິດທາງ ແລະ ລະດັບຄາດໝາຍ ແນໃສ່ເຮັດໃຫ້ການພົວພັນຮ່ວມມືສອງຝ່າຍກ້າວສູ່ມາດຕະຖານສູງ, ຄຸນນະພາບສູງ ແລະ ລະດັບທີ່ສູງຂຶ້ນກວ່າເກົ່າ ແລະ ເປັນພະລັງຂັບເຄື່ອນໃໝ່ ເພື່ອເຮັດໃຫ້ການພົວພັນຮ່ວມມືສອງຝ່າຍມີຄວາມເຂັ້ມແຂງ ແລະ ມີປະສິດທິຜົນຍິ່ງຂຶ້ນ. ທັງສອງປະເທດຍັງໄດ້ສະໜັບສະໜູນເຊິ່ງກັນແລະກັນ ໃນການປົກປ້ອງຜົນປະໂຫຍດແຫ່ງຊາດ ອັນເປັນແກນກາງຂອງກັນແລະກັນ, ທັງປະສານສົມທົບກັນຢ່າງແໜ້ນແຟ້ນໃນເວທີພາກພື້ນ ແລະ ສາກົນ. ຕະຫຼອດໄລຍະ 65 ປີຜ່ານມາ, ການພົວພັນ ແລະ ການຮ່ວມມືມິດຕະພາບທີ່ເປັນມູນເຊື້ອອັນດີງາມ ລະຫວ່າງສອງປະເທດລາວ-ຈີນ, ຈີນ-ລາວ ໄດ້ຜ່ານການທົດສອບໃນໄລຍະເວລາປະຫວັດສາດທີ່ສຳຄັນຕ່າງໆຂອງປະຊາຊົນສອງຊາດ, ວາງຮາກຖານອັນແຂງແກ່ນ ແລະ ເປັນມໍລະດົກອັນລ້ຳຄ່າໃຫ້ແກ່ການພົວພັນຮ່ວມມືຂອງສອງປະເທດ. ໃນປັດຈຸບັນ, ການຮ່ວມມືດ້ານການເມືອງມີຄວາມໜັກແໜ້ນ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ແລະ ໃນລະດັບສູງ, ການພົວພັນຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ທີ່ເປັນມູນເຊື້ອມາແຕ່ດົນນານ, ສືບຕໍ່ໄດ້ຮັບການຮັດແໜ້ນ ແລະ ເຂົ້າສູ່ລວງເລິກ ອັນເປັນພື້ນຖານທີ່ສຳຄັນໃຫ້ແກ່ການເປີດກວ້າງ ແລະ ເສີມຂະຫຍາຍການພົວພັນຮ່ວມມືໃນຂົງເຂດອື່ນໆ. ການຮ່ວມມືທາງດ້ານການຄ້າ, ການລົງທຶນ ແມ່ນໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ການລົງທຶນຂອງສາທາລະນະລັດປະຊາຊົນຈີນ ຍັງຄອງອັນດັບໜຶ່ງຂອງການລົງທຶນຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການເປີດບໍລິການນຳໃຊ້ລົດໄຟລາວ-ຈີນ ນັບແຕ່ວັນທີ 3 ທັນວາ 2021 ເປັນຕົ້ນມາ ໄດ້ເຮັດໃຫ້ການຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າມີທ່າອ່ຽງເພີ່ມຂຶ້ນທຸກປີ, ອັນໄດ້ເປັນການສະໜັບສະໜູນຍຸດທະສາດການເຊື່ອມໂຍງ ແລະ ເຊື່ອມຈອດກັບຂົງເຂດ ແລະ ພາກພື້ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຕັ້ງໜ້າ. ພ້ອມທັງໄດ້ເປັນການສົ່ງເສີມການເຊື່ອມໂຍງເຊື່ອມຈອດພາກພື້ນດິນ ລະຫວ່າງສາທາລະນະລັດປະຊາຊົນຈີນ ແລະ ອາຊຽນອີກ. ນອກຈາກນັ້ນ, ສອງປະເທດລາວ-ຈີນ ຍັງໄດ້ມີການຮ່ວມມືຢ່າງໃກ້ຊິດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວັດທະນະທຳສັງຄົມ, ເຕັກນິກ, ວິທະຍາສາດ ແລະ ດ້ານອື່ນໆ. ໃນໂອກາດດຽວກັນນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢືນຢັນຄືນເຖິງການຍຶດໝັ້ນຫຼັກການຈີນດຽວຢ່າງສະເໝີຕົ້ນສະເໝີປາຍ, ສະໜັບສະໜູນແຕ່ຫົວທີ ແລະ ເຂົ້າຮ່ວມຢ່າງຕັ້ງໜ້າໃນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ສືບຕໍ່ໃຫ້ການສະໜັບສະໜູນ ແລະ ເຂົ້າຮ່ວມບັນດາຂໍ້ລິເລີ່ມວ່າດ້ວຍການພັດທະນາໃນທົ່ວໂລກ, ຄວາມໝັ້ນຄົງໃນທົ່ວໂລກ, ອາລິຍະທຳໃນທົ່ວໂລກ ແລະ ການປົກຄອງໃນທົ່ວໂລກ ທີ່ສະເໜີໂດຍປະທານ ສີຈິ້ນຜິງ ເພື່ອຮ່ວມກັນສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ທີ່ນຳເອົາສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງມາສູ່ພາກພື້ນ ແລະ ໃນໂລກ. ໃນພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ, ຍັງມີການວາງສະແດງຮູບພາບທີ່ສະແດງເຖິງມູນເຊື້ອແຫ່ງການພົວພັນຮ່ວມມືລາວ-ຈີນ ແລະ ມີການສະແດງສິລະປະລາວ-ຈີນອີກດ້ວຍ. ພິທີສະເຫຼີມສະຫຼອງດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ, ຄຶກຄື້ນມ່ວນຊື່ນ ແລະ ສຳເລັດຜົນຢ່າງຈົບງາມ. ເຊີນທ່ຽວຊົມງານວາງສະແດງຈຳໜ່າຍສິນຄ້າໂອດອບ, ສິນຄ້າຄອບຄົວຕົວແບບ ນະຄອນຫຼວງວຽງຈັນ. ງານວາງສະແດງຈຳໜ່າຍສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ຈັດຂຶ້ນວັນທີ 4 ຫາວັນທີ 10 ພຶດສະພາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ເປັນປະທານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ, ມີທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຕາງໜ້າກະຊວງອຸດສາຫະກຳການຄ້າ, ຫົວໜ້າ, ຮອງຫົວໜ້າພະແນກ, ປະທານຄະນະກຳມະການປົກຄອງເມືອງ, ສະພາການຄ້າອຸດສາຫະກຳນະຄອນຫຼວງວຽງຈັນເມືອງ, ຂະແໜງການກ່ຽວຂ້ອງ ແລະ ຫົວໜ່ວຍທຸລະກິດຜູ້ປະກອບການເຂົ້າຮ່ວມ. ໃນພິທີ, ທ່ານ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນລາຍງານວ່າ ການຈັດງານວາງສະແດງຈຳໜ່າຍສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ຢູ່ນະຄອນຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ໄດ້ຈັດຕັ້ງປະຕິບັດແຕ່ປີ 2014 ເປັນຕົ້ນມາ, ມາຮອດປີ 2026 ຈັດຂຶ້ນເປັນຄັ້ງທີ 12 ຈັດໂດຍອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ໃນນາມກອງເລຂາຄະນະກຳມະການຈັດງານສົມທົບກັບພະແນກກະສິກຳປ່າໄມ້, ພະແນກວັດທະນະທຳທ່ອງທ່ຽວ ຈັດຮ່ວມກັບສະພາການຄ້າອຸດສາຫະກຳນະຄອນຫຼວງວຽງຈັນ ແລະ ບໍລິສັດ ລາວເວີນມະຫາຊົນ, ສູນການຄ້າລາວໄອເຕັກ ຮ່ວມກັນຈັດຂຶ້ນໃນທຸກປີ. ການຈັດງານຄັ້ງນີ້ເລີ່ມແຕ່ວັນທີ 1 ຈົນເຖິງວັນທີ 10 ພຶດສະພາ 2026 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈ ພ້ອມກັນຊົມໃຊ້ຜະລິດຕະພັນລາວ. ຈຸດປະສົງເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ການໂຄສະນາສິນຄ້າ ແກ່ບັນດາຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ທີ່ຢູ່ພາຍໃນນະຄອນຫຼວງວຽງຈັນ, ບັນດາແຂວງ ໃຫ້ມີຕາໜ່າງຕະຫຼາດຮອງຮັບຜະລິດຕະພັນທີ່ຜະລິດໄດ້ພາຍໃນໃຫ້ຫຼາຍຂຶ້ນ ແລະ ເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ, ສິນຄ້າຄອບຄົວຕົວແບບ, ຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ. ປີ 2025 ການນຳສິນຄ້າເຂົ້າມາວາງສະແດງຈຳໜ່າຍໃນງານມີມູນຄ່າ 12.49 ຕື້ກີບ, ມີຍອດມູນຄ່າການຈຳໜ່າຍສິນຄ້າ 2.73 ຕື້ກີບ. ການຈັດຕັ້ງປະຕິບັດການຊຸກຍູ້ສົ່ງເສີມຕາມທິດ ໜຶ່ງບ້ານ ໜຶ່ງຜະລິດຕະພັນ ໜຶ່ງເມືອງ ບໍ່ໃຫ້ຫຼຸດຫ້າຜະລິດຕະພັນ ຢູ່ນະຄອນຫຼວງວຽງຈັນ ໄດ້ເລີ່ມມາແຕ່ປີ 2013 ມາຮອດເດືອນພຶດສະພາ 2026 ຫົວໜ່ວຍທຸລະກິດທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ປັດຈຸບັນມີທັງໝົດ 77 ຫົວໜ່ວຍ, ລວມມີ 319 ຜະລິດຕະພັນ, ກວມເອົາ 65 ບ້ານ. ນອກຈາກງານວາງສະແດງຈຳໜ່າຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນສິນຄ້າຄອບຄົວຕົວແບບ, ພາຍໃນງານຍັງໄດ້ມີຫຼາຍກິດຈະກຳ ເຊັ່ນ ການສຳມະນາຫົວຂໍ້ ການນຳໃຊ້ພະລັງງານແສງຕາເວັນ, ກິດຈະກຳການປະກວດແນວຄິດສ້າງສັນ ການນຳໃຊ້ສິ່ງເສດເຫຼືອເປັນສິນຄ້າ, ກິດຈະກຳປະກວດການແຂ່ງຂັນຕຳຫູກໄວ, ງາມ ແລະ ຖືກຕ້ອງ, ກິດຈະກຳປະກວດແຂ່ງຂັນປຸງແຕ່ງອາຫານລາວ, ກິດຈະກຳແຂ່ງຂັນເດີນແບບຊຸດອາຊີບໃນຝັນຂອງຫຼານນ້ອຍ ແລະ ກິດຈະກຳປະກວດຄວາມສາມາດພິເສດຂອງໄວໜຸ່ມທົ່ວເມືອງໄຊເສດຖາ. ການຈັດງານໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກສູນການຄ້າລາວໄອເຕັກ ທາງດ້ານສະຖານທີ່, ສື່ໂຄສະນາຕ່າງໆ, ພ້ອມດ້ວຍກິດຈະກຳຕ່າງໆ ແລະ ຫຼາຍບໍລິສັດ ເຮັດໃຫ້ງານໄດ້ຕາມລະດັບຄາດໝາຍ. ຫົວໜ່ວຍທຸລະກິດເຂົ້າຮ່ວມມີທັງໝົດ 170 ຫົວໜ່ວຍ. ໃນນີ້ ສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງ 70 ຫົວໜ່ວຍ, ສິນຄ້າກະສິກຳປະເພດເບ້ຍໄມ້ 20 ຫົວໜ່ວຍ, ຕ່າງແຂວງເກົ້າແຂວງ ຄື ແຂວງຫຼວງພະບາງ, ວຽງຈັນ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ, ຊຽງຂວາງ ແລະ ໄຊຍະບູລີ. ຄາດຄະເນມູນຄ່າສິນຄ້າ ມູນຄ່າ 13.74 ຕື້ກີບ. ພິເສດງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ຍັງມີບູດພາວິນດຽມ ເພື່ອວາງສະແດງສິນຄ້າທ່າແຮງ, ສິນຄ້າອຸດສາຫະກຳປຸງແຕ່ງ, ສິນຄ້າຕົວແບບຂອງເມືອງຈັນທະບູລີ, ໂດຍໄດ້ຮັບການຊີ້ນຳຈາກສະຫາຍເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ອົງການປົກຄອງເມືອງຈັນທະບູລີ ຈັດຕັ້ງປະຕິບັດ ແລະ ສະໜັບສະໜູນໂດຍສະພາການຄ້າອຸດສາຫະກຳເມືອງຈັນທະບູລີ, ເຊິ່ງເປັນຫ້ອງວາງສະແດງທີ່ພົ້ນເດັ່ນຂອງງານໃນຄັ້ງນີ້. ນອກນີ້, ໃນພິທີຍັງໄດ້ມອບໃບອະນຸຍາດກາໝາຍໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດໃຫ້ຫົວໜ່ວຍທຸລະກິດສອງຫົວໜ່ວຍ ຄື ເມືອງໄຊເສດຖາໜຶ່ງຫົວໜ່ວຍ ຄື ວິສາຫະກິດໂຮງຜະລິດອາຫານລາວ ບົວຈັນ ສ່ວນບຸກຄົນ ຕັ້ງຢູ່ບ້ານໂພນທັນ ເປັນຜະລິດຕະພັນທີ່ຈັບຕ້ອງໄດ້ ເຊັ່ນ ປະເພດອາຫານລາວ ແລະ ເມືອງຫາດຊາຍຟອງໜຶ່ງຫົວໜ່ວຍ ວິສາຫະກິດກຸ່ມຫັດຖະກຳຄົນພິການ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ເປັນປະເພດເຄື່ອງຫັດຖະກຳສີມືຕື່ມອີກ. ຕົວແທນຊາວກະສິກອນຍົກສູງບົດບາດແນວລາວສ້າງຊາດ ເປັນຫົວໃຈສຳຄັນໃນການພັດທະນາ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ຕົວແທນພາກສ່ວນທຸລະກິດຂົງເຂດກະສິກຳ ໄດ້ສະແດງຄວາມພາກພູມໃຈ ແລະ ຕີລາຄາສູງຕໍ່ບົດບາດຂອງແນວລາວສ້າງຊາດ ທີ່ເປັນກຳລັງແຮງສຳຄັນໃນການຍູ້ແຮງຂະບວນການຜະລິດ ແລະ ສ້າງສາພັດທະນາປະເທດຊາດ. ທ່ານນາງ ອານິດ ສີວິໄສ ຜູ້ອຳນວຍການບໍລິສັດ ທະເວວພັດທະນາກະສິກຳ ແລະ ພັດທະນາລາວ ຈຳກັດຜູ້ດຽວ, ເຊິ່ງເປັນຕົວແທນຜູ້ທີ່ເຕີບໃຫຍ່ມາຈາກຂະບວນການເຮັດກະສິກຳຮ່ວມກັບປະຊາຊົນຢູ່ຮາກຖານ, ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ວ່າ ຕົນເອງມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີໂອກາດເຂົ້າຮ່ວມກອງປະຊຸມສຳຄັນໃນຄັ້ງນີ້. ຜົນສຳເລັດໃນການສ້າງສາພັດທະນາວຽກງານກະສິກຳໃນໄລຍະຜ່ານມາ ແມ່ນປະຕິເສດບໍ່ໄດ້ເຖິງການປະກອບສ່ວນອັນໃຫຍ່ຫຼວງຂອງແນວລາວສ້າງຊາດ ທີ່ໄດ້ລົງປຸກລະດົມຊຸກຍູ້ ແລະ ເປັນເຂັມທິດຊີ້ເຍືອງທາງໃຫ້ແກ່ປະຊາຊົນ ເພື່ອກ້າວໄປສູ່ຄວາມສີວິໄລ ແລະ ຈະເລີນກ້າວໜ້າ. ແນວລາວສ້າງຊາດປຽບເໝືອນຫົວໃຈຫຼັກ ແລະ ເປັນໃຈກາງຂອງການເຕົ້າໂຮມຄວາມສາມັກຄີໃນບາດກ້າວໃໝ່ທີ່ຜ່ານມາ, ເພິ່ນໄດ້ລົງຊຸກຍູ້ຢ່າງຕໍ່ເນື່ອງ, ເຮັດໃຫ້ວຽກງານກະສິກຳຂອງພວກເຮົາກ້າວໜ້າຢ່າງເປັນຮູບປະທຳ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງມາຍັງທຸກຊັ້ນຄົນໃນສັງຄົມ ໃຫ້ມີຄວາມກ້າຄິດ, ກ້າສະແດງອອກ ແລະ ລົງມືສ້າງຜົນງານຕົວຈິງ, ບໍ່ວ່າຈະຢູ່ໃນຂະແໜງການ, ທຸລະກິດ ຫຼື ວຽກງານໃດກໍຕາມ, ເພື່ອປະກອບສ່ວນເຂົ້າໃນການພັດທະນາສັງຄົມໃຫ້ຈະເລີນກ້າວໜ້າ. ໃນຕອນທ້າຍ, ທ່ານຍັງໄດ້ສະແດງຄວາມຊົມເຊີຍ, ຂອບໃຈ ແລະ ເຊື່ອໝັ້ນຕໍ່ການນຳພາຂອງສູນກາງແນວລາວສ້າງຊາດຊຸດໃໝ່, ໂດຍເຊື່ອໝັ້ນວ່າ ພາຍໃຕ້ການຊີ້ນຳດັ່ງກ່າວຂອງການນຳພາພັກລັດແນວລາວສ້າງຊາດ ເຮັດໃຫ້ປະເທດຊາດສືບຕໍ່ໄດ້ຮັບການພັດທະນາໄປສູ່ຄວາມຜາສຸກ ແລະ ອຸດົມສົມບູນຢ່າງແທ້ຈິງ. ຮ່ວມກັນຊຸກຍູ້ການຍຸຕິການແຕ່ງດອງກ່ອນໄວອັນຄວນ. ລັດຖະບານລາວຮ່ວມກັບຄູ່ຮ່ວມງານອົງການສະຫະປະຊາຊາດ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ແນະນຳຄະນະທີ່ປຶກສາແຫ່ງຊາດວ່າດ້ວຍການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບແຕ່ງດອງ ຈັດຂຶ້ນເມື່ອບໍ່ດົນຜ່ານມານີ້ຢູ່ທີ່ນະຄອນຫຼວງວຽງຈັນ. ມີທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ທ່ານ ເຈມ ໂມເກວ ຮັກສາການຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ທ່ານ ບັກຕີຍໍ ຄາດີໂຮບ ຜູ້ຕາງໜ້າອົງການ UNFPA ປະຈຳລາວ ແລະ ຜູ້ຕາງໜ້າອົງການຢູນິເຊັບປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ພັນຈິນດາ ເລັ່ງສະຫວັດ ໄດ້ກ່າວວ່າ, ຄະນະທີ່ປຶກສາຖືເປັນຊ່ອງທາງໃໝ່ ເພື່ອເສີມສ້າງການປະສານງານ, ກຳນົດບຸລິມະສິດໃຫ້ຊັດເຈນ ແລະ ເລັ່ງລັດການຈັດຕັ້ງປະຕິບັດເພື່ອປົກປ້ອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ພວກເຂົາມີສຸຂະພາບທີ່ດີ, ສືບຕໍ່ເຂົ້າຮຽນ ແລະ ຢູ່ໃນເສັ້ນທາງທີ່ເໝາະສົມເພື່ອອະນາຄົດ, ເຊິ່ງການເປີດຕົວຄະນະທີ່ປຶກສາແຫ່ງຊາດ ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການເພີ່ມທະວີການປະສານງານເພື່ອຍຸຕິການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບແຕ່ງດອງ, ການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບແຕ່ງດອງ ຍັງຄົງເປັນບັນຫາທ້າທາຍທີ່ຮຸນແຮງໃນທົ່ວພາກພື້ນ, ເຊິ່ງເປັນສາເຫດຂອງການຖືພາກ່ອນໄວອັນຄວນ, ການອອກໂຮງຮຽນ, ສຸຂະພາບທີ່ຊຸດໂຊມ ແລະ ການຂາດໂອກາດທາງດ້ານເສດຖະກິດຂອງເດັກຍິງ. ພ້ອມກັນນັ້ນ, ມັນຍັງໄດ້ສ້າງຄວາມເສຍຫາຍຕໍ່ປະເທດເຊັ່ນ, ອີງຕາມການວິເຄາະໃນລາວ ໃນຫວ່າງບໍ່ດົນຜ່ານມານີ້, ຄາດຄະເນວ່າບັນຫາດັ່ງກ່າວສ້າງຄວາມເສຍຫາຍປະມານ 40 ລ້ານໂດລາສະຫະລັດຕໍ່ປີ. ໃນນັ້ນລວມທັງການສູນເສຍດ້ານຜະລິດຕະພັນ ແລະ ແຮງງານທີ່ກ່ຽວພັນກັບການອອກໂຮງຮຽນກ່ອນກຳນົດ. ຄະນະທີ່ປຶກສາແຫ່ງຊາດຈະໃຫ້ຄຳແນະນຳທາງດ້ານຍຸດທະສາດ, ເສີມສ້າງຄວາມສອດຄ່ອງກັບບຸລິມະສິດແຫ່ງຊາດ ແລະ ຊ່ວຍກຳນົດທິດທາງໃນອະນາຄົດ ເພື່ອແກ້ໄຂການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບແຕ່ງດອງໃນລາວ. ແຜນງານດັ່ງກ່າວນີ້ສະໜັບສະໜູນຄວາມມຸ່ງໝັ້ນໃນການພັດທະນາຂອງລາວ, ລວມທັງເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍຊ່ວຍໃຫ້ເດັກຍິງສືບຕໍ່ເຂົ້າໂຮງຮຽນໃຫ້ດົນຂຶ້ນ, ເລື່ອນການຖືພາ, ສ້າງທັກສະເພື່ອໃຫ້ພວກເຂົາສາມາດປະກອບສ່ວນເຂົ້າໃນຄວາມກ້າວໜ້າທາງດ້ານເສດຖະກິດ ແລະ ສັງຄົມແຫ່ງຊາດຢ່າງເຕັມທີ່. ລາວໃຫ້ຄວາມສຳຄັນຕໍ່ການສ້າງຕັ້ງ, ການສ້າງກົນໄກການສະໜອງທຶນແບບຜ່ອນຜັນ. ຄະນະຜູ້ແທນລາວ ນຳໂດຍທ່ານ ວົງຄຳແຮງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ເຂົ້າຮ່ວມກອງປະຊຸມປຶກສາຫາລືຄັ້ງທີ 2 ກ່ຽວກັບການສ້າງຕັ້ງທະນາຄານພັດທະນາອົງການຮ່ວມມືຊຽງໄຮ້ ຈັດຂຶ້ນໃນວັນທີ 29 ຫາ 30 ເມສາ 2026 ທີ່ຜ່ານມາ, ໂດຍເປັນປະທານຮ່ວມຂອງທ່ານ ລ້ຽວ ມິນ ຮອງລັດຖະມົນຕີກະຊວງການເງິນຈີນ ແລະ ທ່ານ ນູແບັກ ອັກໂຊລອບ ຮອງລັດຖະມົນຕີກະຊວງການເງິນສາທາລະນະລັດຄີກິດສະຖານ ໃນຖານະເປັນປະທານໝູນວຽນ SCO ປະຈຳປີ 2026 ມີຜູ້ແທນຈາກປະເທດສະມາຊິກ ແລະ ຄູ່ຮ່ວມ SCO ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ກຳນົດຫຼັກການໃນການສ້າງຕັ້ງທະນາຄານ SCOB, ການກຳນົດວັດຖຸປະສົງຫຼັກໃນການດຳເນີນງານ, ກຳນົດໂຄງສ້າງຂອງທຶນ, ແຫຼ່ງທຶນ ແລະ ການສະໜອງທຶນ, ການບໍລິຫານ, ການອອກສຽງ, ຫຼັກການຈະເຂົ້າເປັນສະມາຊິກ, ທີ່ຕັ້ງຂອງທະນາຄານ ແລະ ການສ້າງຕັ້ງກອງທຶນພິເສດ ຫຼື ກົນໄກການສະໜອງທຶນແບບຜ່ອນຜັນ ແລະ ແຜນການດຳເນີນງານ. ໃນກອງປະຊຸມຄັ້ງຕໍ່ໄປ, ເຊິ່ງເປັນກອງປະຊຸມໄດ້ດຳເນີນການປຶກສາຫາລືສາມຫົວຂໍ້ຫຼັກຄື ຂັ້ນຕອນການດຳເນີນການປຶກສາຫາລື ຫຼື ຫຼາຍຝ່າຍ, ອົງປະກອບຫຼັກ ແລະ ການຈັດກອງປະຊຸມຕໍ່ໜ້າ ແລະ ຂັ້ນຕອນຕໍ່ໄປ. ໃນກອງປະຊຸມຕາງໜ້າກະຊວງການເງິນລາວ ໄດ້ປະກອບຄຳເຫັນບາງຈຸດທີ່ສຳຄັນວ່າ ລາວໃຫ້ການສະໜັບສະໜູນດ້ານຫຼັກການການສ້າງຕັ້ງ SCOB ໃນຖານະທີ່ເປັນກົນໄກທາງດ້ານການເງິນ ເພື່ອການພັດທະນາທີ່ສຳຄັນ, ໂດຍສະເພາະສຳລັບປະເທດດ້ອຍພັດທະນາ, ປະເທດທີ່ບໍ່ມີທາງອອກສູ່ທະເລ ແລະ ປະເທດຂະໜາດນ້ອຍ. ສຳລັບລາວ ທີ່ມີຄວາມຕ້ອງການທາງດ້ານທຶນຮອນສູງ ໃນດ້ານການລົງທຶນເພື່ອພັດທະນາໃສ່ໂຄງລ່າງພື້ນຖານການຂົນສົ່ງ, ໂລຈິສຕິກ, ພະລັງງານ, ເຄືອຂ່າຍດິຈິຕອນ ແລະ ການເຊື່ອມໂຍງເຊື່ອມຈອດ. ລາວໃຫ້ຄວາມສຳຄັນຕໍ່ການສ້າງຕັ້ງ, ການສ້າງກົນໄກການສະໜອງທຶນແບບຜ່ອນຜັນທີ່ຊັດເຈນຕັ້ງແຕ່ຕົ້ນ ເພື່ອໃຫ້ເງື່ອນໄຂສິນເຊື່ອທີ່ສາມາດເຂົ້າຫາແຫຼ່ງທຶນໄດ້ຂອງປະເທດທີ່ມີເສດຖະກິດຂະໜາດນ້ອຍ, ລວມທັງຂໍ້ສະເໜີເຮັດໃຫ້ບົດບາດເປັນທະນາຄານໃຫ້ຄວາມຮູ້, ຕອບສະໜອງການຊ່ວຍເຫຼືອດ້ານເຕັກນິກ, ວິຊາການ ແລະ ການສ້າງຂີດຄວາມສາມາດ, ໂດຍສະເພາະທີ່ຕ້ອງການການຊ່ວຍເຫຼືອການກະກຽມໂຄງການທີ່ໄດ້ຕາມມາດຖານສາກົນ. ໂອກາດດັ່ງກ່າວ, ກະຊວງການເງິນລາວ ໄດ້ສະແດງເຖິງບົດບາດຕັ້ງໜ້າ ແລະ ຄວາມເປັນເຈົ້າການໃນການຮ່ວມມືປະກອບສ່ວນເຂົ້າໃນຂະບວນການປຶກສາຫາລືຮ່ວມກັນກັບບັນດາປະເທດສະມາຊິກ ແລະ ປະເທດຄູ່ຮ່ວມເຈລະຈາ ເພື່ອສ້າງຕັ້ງ SCOB ໃຫ້ເຂັ້ມແຂງ ແລະ ມີຄວາມໜ້າເຊື່ອຖື, ຕອບສະໜອງຄວາມຕ້ອງການທາງດ້ານການພັດທະນາຂອງທຸກປະເທດ ທີ່ຈະສະໝັກມາເປັນສະມາຊິກ, ໂດຍສະເພາະປະເທດທີ່ບໍ່ມີທາງອອກສູ່ທະເລ ແລະ ປະເທດເສດຖະກິດຂະໜາດນ້ອຍອີກດ້ວຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອາຊຽນໃຫ້ຄຳໝັ້ນສັນຍາຈະຫຼີກລ່ຽງຂໍ້ຫ້າມສົ່ງນ້ຳມັນເຊື້ອໄຟ. ໃນທ້າຍອາທິດທີ່ຜ່ານມາ, ທ່າມກາງການປະທະກັນລະຫວ່າງອາເມລິກາ ແລະ ອິດສະຣາແອນກັບອີຣານ, ເຮັດໃຫ້ລາຄານ້ຳມັນເຊື້ອໄຟສູງຂຶ້ນ ແລະ ການສະໜອງນ້ຳມັນເຊື້ອໄຟຢຸດສະງັກ. ອາຊຽນໄດ້ໃຫ້ຄຳໝັ້ນສັນຍາຈະຫຼີກລ່ຽງຂໍ້ຫ້າມຈຳກັດທາງການຄ້າ ພ້ອມທັງຊຸກຍູ້ແຜນການສຸມໃຊ້ນ້ຳມັນເຊື້ອໄຟໄປພ້ອມກັນ. ທ່ານນາງ ຄຣິສຕິນາ ໂລເກີ ລັດຖະມົນຕີກະຊວງການຄ້າຟີລິບປິນ ໄດ້ກ່າວໃນກອງປະຊຸມຖະແຫຼງຂ່າວທີ່ຈັດຂຶ້ນພາຍຫຼັງການພົບປະກັນຂອງລັດຖະມົນຕີເສດຖະກິດອາຊຽນທີ່ຈັດຂຶ້ນຫວ່າງມໍ່ໆນີ້. ພວກເຮົາຈະຮັກສາການເປີດປະຕູ ແລະ ລັກສະນະຄາດການໄດ້ທາງການຄ້າ. ປະເທດສະມາຊິກອາຊຽນໄດ້ເຫັນດີໃນການຫຼີກລ່ຽງການນຳໃຊ້ມາດຕະການດ້ານການຄ້າທີ່ມີລັກສະນະຈຳກັດ, ເຊິ່ງລວມທັງການຫ້າມສົ່ງເຄື່ອງໃຊ້ທີ່ຈຳເປັນ ແລະ ອື່ນໆ. ທ່ານໄດ້ກ່າວຕື່ມວ່າ ໃນໄລຍະທີ່ມີປັດໄຈທີ່ບໍ່ແນ່ນອນ, ຄວາມຄາດການກໍໄດ້ແມ່ນ ສະຖຽນລະພາບ, ໃນຂະນະທີ່ສະຖຽນລະພາບເລີ່ມຈາກການຮັກສາການຈະລາຈອນສິນຄ້າຂ້າມຊາຍແດນ. ທ່ານຍັງກ່າວຕື່ມວ່າ ອາຊຽນຍັງຈະສຸມໃສ່ຊຸກຍູ້ສັນຍາສະບັບໜຶ່ງກ່ຽວກັບການປະສານງານການຊົມໃຊ້ນ້ຳມັນເຊື້ອໄຟສຸກເສີນຮ່ວມກັນໃນກໍລະນີທີ່ການສະໜອງນ້ຳມັນເຊື້ອໄຟຢຸດສະງັກ ໃຫ້ໄດ້ຮັບການອະນຸຍາດ. ລັດຖະບານມາເລເຊຍຫຼຸດຄ່າໃຊ້ຈ່າຍທີ່ບໍ່ຈຳເປັນ. ກະຊວງການເງິນມາເລເຊຍໄດ້ເປີດເຜີຍວ່າ ລັດຖະບານມາເລເຊຍກຳລັງເພີ່ມມາດຕະການຢ່າງຕັ້ງໜ້າ ເພື່ອຄວບຄຸມການໃຊ້ຈ່າຍທີ່ບໍ່ຈຳເປັນ ເພື່ອຮັກສາສະຖຽນລະພາບທາງເສດຖະກິດ ທ່າມກາງຄວາມຜັນຜວນຂອງໂລກທີ່ເພີ່ມຂຶ້ນ. ລັດຖະບານມາເລເຊຍໄດ້ອອກຄຳແນະນຳໃຫ້ກະຊວງ ແລະ ອົງການຈັດຕັ້ງຕ່າງໆ ຈັດລຳດັບຄວາມສຳຄັນຂອງຄ່າໃຊ້ຈ່າຍໃນການດຳເນີນງານຄືນໃໝ່ ເພື່ອແກ້ໄຂບັນຫາທ້າທາຍໃນລະບົບຕ່ອງໂສ້ການສະໜອງທົ່ວໂລກທີ່ຊຸດໂຊມ ແລະ ພາລະການອຸດໜູນທີ່ເພີ່ມຂຶ້ນ. ມາດຕະການເຫຼົ່ານີ້ແມ່ນສ່ວນໜຶ່ງຂອງການເພີ່ມທະວີການຄຸ້ມຄອງງົບປະມານທີ່ຮອບຄອບ ເພື່ອຮັບປະກັນການນຳໃຊ້ຊັບພະຍາກອນຂອງລັດຖະບານຢ່າງມີປະສິດທິພາບສູງສຸດ ແລະ ຮັບປະກັນການສະໜັບສະໜູນຢ່າງຕໍ່ເນື່ອງຂອງລັດຖະບານຕໍ່ປະຊາຊົນ, ໂດຍສະເພາະກະຊວງການເງິນທີ່ໄດ້ເນັ້ນໜັກວ່າການປັບລາຍຈ່າຍຈະບໍ່ສົ່ງຜົນກະທົບຕໍ່ການບໍລິການສາທາລະນະທີ່ຈຳເປັນ ແລະ ສະຖຽນລະພາບທາງດ້ານເສດຖະກິດຂອງມາເລເຊຍ. ຂ່າວພະຍາກອນອາກາດປະຈຳວັນທີ 5 ພຶດສະພາ 2026. ຄວາມກົດດັນອາກາດສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ເຂດພາກເໜືອດ້ານຕາເວັນອອກ ລົງຫາພາກກາງຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ອຸນຫະພູມສະເລ່ຍລະຫວ່າງ 15 ຫາ 24 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ຫາ 50 ສ່ວນຮ້ອຍ. ແຂວງຫົວພັນ ອຸນຫະພູມສະເລ່ຍລະຫວ່າງ 18 ຫາ 26 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຊຽງຂວາງ ອຸນຫະພູມສະເລ່ຍລະຫວ່າງ 19 ຫາ 27 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງອຸດົມໄຊ ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ມີເຝື້ອໜາປົກຫຸ້ມ. ນະຄອນຫຼວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ຫາ 40 ສ່ວນຮ້ອຍຂອງພື້ນທີ່. ພາກກາງ ແຂວງໄຊສົມບູນ ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ມີເຝື້ອໜາປົກຫຸ້ມ. ແຂວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ຫາ 50 ສ່ວນຮ້ອຍຂອງພື້ນທີ່. ແຂວງບໍລິຄຳໄຊ ອຸນຫະພູມສະເລ່ຍລະຫວ່າງ 21 ຫາ 33 ອົງສາ ແລະ ມີເຝື້ອໜາປົກຫຸ້ມ. ແຂວງຄຳມ່ວນ ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ ແລະ ມີເຝື້ອໜາປົກຫຸ້ມເປັນບາງສ່ວນ. ແຂວງສະຫວັນນະເຂດ ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ ແລະ ມີເຝື້ອປົກຫຸ້ມເປັນບາງສ່ວນ. ພາກໃຕ້ ແຂວງຈຳປາສັກ ອຸນຫະພູມສະເລ່ຍລະຫວ່າງ 16 ຫາ 32 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ຫາ 55 ສ່ວນຮ້ອຍຂອງພື້ນທີ່. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງເຊກອງ ອຸນຫະພູມສະເລ່ຍລະຫວ່າງ 20 ຫາ 30 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ຫາ 55 ສ່ວນຮ້ອຍຂອງພື້ນທີ່. ແຂວງອັດຕະປື ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ ແລະ ມີເຝື້ອໜາປົກຫຸ້ມ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.